ບໍລິສັດ SMG Group ຈຳກັດຜູ້ດຽວ ສະເຫຼີມສະຫຼອງວັນສ້າງຕັ້ງບໍລິສັດຄົບຮອບ 25 ປີ ພ້ອມກັບພິທີເປີດນຳໃຊ້ອາຄານຫຼັງໃໝ່ ແລະ ສະເຫຼີມສະຫຼອງສົ່ງທ້າຍປີເກົ່າ ພ.ສ. 2568 ແລະ ຕ້ອນຮັບປີໃໝ່ລາວ ພ.ສ. 2569. ພິທີໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ທີ່ສຳນັກງານຫຼັງໃໝ່ບໍລິສັດ SMG Group ຈຳກັດຜູ້ດຽວ ບ້ານໂພນທັນເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ກິແກ້ວ ໄຂຄຳພິທູນ ປະທານສູນກາງແນວລາວສ້າງຊາດ, ທ່ານ ວັນໄຊ ພອງສະຫວັນ ປະທານຄະນະກວດກາສູນກາງພັກ, ທ່ານ ເອກະພັນ ພະພິທັກ ປະທານສະພາບໍລິຫານບໍລິສັດ SMG Group ພ້ອມດ້ວຍຜູ້ຕາງໜ້າຈາກກະຊວງ, ອົງການຈັດຕັ້ງຕ່າງໆ, ຜູ້ບໍລິຫານ ແລະ ພະນັກງານໃນເຄືອຂອງບໍລິສັດເຂົ້າຮ່ວມ. ທ່ານ ເວດຕາທອງ ພົມບັນດິດ ຜູ້ອຳນວຍການໃຫຍ່ບໍລິສັດ SMG Group ຈຳກັດຜູ້ດຽວ ໄດ້ກ່າວວ່າ, ຕະຫຼອດໄລຍະ 25 ປີຜ່ານມາ, SMG Group ໄດ້ສ້າງຕົວຕົນດ້ວຍວິໄສທັດ ແລະ ຄວາມຕັ້ງໃຈໃນການສ້າງອົງກອນໃຫ້ເຕີບໃຫຍ່ຢ່າງໝັ້ນຄົງ, ຈາກຈຸດເລີ່ມຕົ້ນຂອງທຸລະກິດໜຶ່ງ ກ້າວສູ່ການພັດທະນາເປັນກຸ່ມບໍລິສັດທີ່ມີຄວາມເຂັ້ມແຂງ ແລະ ມີບົດບາດສຳຄັນໃນຫຼາຍຂະແໜງການ, ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງທ່ານ ເອກະພັນ ພະພິທັກ ປະທານສະພາບໍລິຫານ ພ້ອມດ້ວຍຄະນະ, ເຮັດໃຫ້ບໍລິສັດໄດ້ເຕີບໃຫຍ່ຂະຫຍາຍຕົວຢ່າງຕໍ່ເນື່ອງ. ປັດຈຸບັນ, ບໍລິສັດ SMG Group ໄດ້ກ້າວຂຶ້ນເປັນກຸ່ມບໍລິສັດທີ່ມີຄວາມຫຼາກຫຼາຍທຸລະກິດ, ເປັນຕົ້ນ ພາກການເງິນ, ພະລັງງານ, ການລົງທຶນເຕັກໂນໂລຊີດິຈິຕອນ, ພ້ອມກັບບັນດາບໍລິສັດໃນເຄືອ ແລະ ຄູ່ຮ່ວມທຸລະກິດສຳຄັນ ຄື ທະນາຄານຮ່ວມພັດທະນາມະຫາຊົນ, ບໍລິສັດສີເມືອງພາວເວີ ຈຳກັດຜູ້ດຽວ, ບໍລິສັດ Big Data Crypto Mining ຈຳກັດຜູ້ດຽວ, ບໍລິສັດ Bitquick ຈຳກັດຜູ້ດຽວ, ບໍລິສັດ IT ພັດທະນາຈຳກັດ, ບໍລິສັດ JGB Joy Gobullion Import Export ຈຳກັດ. ທ່ານປະທານສະພາບໍລິຫານໄດ້ກ່າວຕ້ອນຮັບ ແລະ ສະແດງຄວາມຂອບໃຈຕໍ່ການນຳຂັ້ນສູງ ແລະ ບັນດາອົງການຈັດຕັ້ງທີ່ເຂົ້າຮ່ວມໃນຄັ້ງນີ້, ໂດຍທ່ານໄດ້ກ່າວວ່າ, ໃນມື້ນີ້ເປັນບາດກ້າວໜຶ່ງຂອງການພັດທະນາ ດ້ວຍການເປີດນຳໃຊ້ອາຄານຫຼັງໃໝ່. ອາຄານແຫ່ງນີ້ບໍ່ພຽງແຕ່ເປັນສະຖານທີ່ເຮັດວຽກ, ແຕ່ຍັງເປັນສູນກາງການບໍລິການຂອງກຸ່ມບໍລິສັດ SMG, ເປັນສູນລວມຂອງການວາງແຜນຍຸດທະສາດ ແລະ ການຂັບເຄື່ອນຂອງບໍລິສັດໃນອະນາຄົດ, ເພື່ອຂະຫຍາຍການລົງທຶນ ແລະ ຍົກລະດັບອົງກອນສູ່ມາດຕະຖານສາກົນ, ໃຫ້ SMG Group ກ້າວສູ່ການເປັນອົງກອນທຸລະກິດຊັ້ນນຳທີ່ໝັ້ນຄົງ. ໃນໂອກາດສະເຫຼີມສະຫຼອງການສ້າງຕັ້ງບໍລິສັດຄົບຮອບ 25 ປີ, ພ້ອມກັບພິທີເປີດການນຳໃຊ້ອາຄານຫຼັງໃໝ່, ຕອນແລງຂອງວັນດຽວກັນກໍໄດ້ມີພິທີບາສີສູ່ຂວັນ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ຕາມຮີດຄອງປະເພນີອັນດີງາມ ແລະ ເປັນປາງບຸນໃຫຍ່ຂອງລາວເຮົາທີ່ປວງຊົນລາວທັງຊາດພ້ອມກັນຈັດຕັ້ງປະຕິບັດມາແຕ່ເຫິງນານ. ໃໝ່ເຮົານັ້ນເອງເນາະເຈົ້າ, ເປັນປີໃໝ່ລາວ.